ສະຫວັດດີພໍ່ແມ່ພີ່ນ້ອງປ້ອງປາຍເໝິດທຸກຜູ້ທຸກຄົນ. ມື້ນີ້ບ່າວພອນໄດ້ກັບມາທ່ຽວປະເທດໄທອີກແລ້ວ ພໍ່ແມ່ພີ່ນ້ອງເອີຍ, ຊິກັບມາຮ້ອຍລອບພັນລອບເນາະ. ຄວາມສະອາດສະອ້ານກໍຍັງຄືເກົ່າ ພໍ່ແມ່ພີ່ນ້ອງເອີຍ, ຊິໄປຊິມາຮ້ອຍລອບພັນລອບນະ. ທີ່ຢູ່ ຫຼືວ່າທີ່ຫຼິ້ນທີ່ເລາະຢູ່ປະເທດໄທ ເພິ່ນກໍຍັງດູແລຄວາມສະອາດໄດ້ດີ 100% ຄືເກົ່າເນາະ ພໍ່ແມ່ພີ່ນ້ອງ. ເບິ່ງນີ້ ຂະໜາດບ່ອນວາງຖັງຂະຫຍົງຂະຫຍະຍັງສາມາດນັ່ງຫຼິ້ນນັ່ງນອນໄດ້ ພໍ່ແມ່ພີ່ນ້ອງ. ກໍເບິ່ງຄວາມສະອາດບ້ານເມືອງເພິ່ນ ປາດໂທ້ ມື້ນີ້ບ່າວພອນໄດ້ກັບບ້ານໄປມາລອບໃໝ່ ມາເບິ່ງສະຖານທີ່ກໍບໍ່ເຄີຍສົກກະປົກເລີຍ ພໍ່ແມ່ພີ່ນ້ອງ. ນີ້ຄືປະເທດໄທເດີ ພໍ່ແມ່ພີ່ນ້ອງເອີຍ. ເບິ່ງ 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 ເບິ່ງນີ້ ບ້ານເມືອງເພິ່ນເຮັດໄດ້ແນວໃດເນາະ. ເບິ່ງແດ່ ພໍ່ແມ່ພີ່ນ້ອງເອີຍ, ເບິ່ງແດ່ ຂະຫຍົງຂະຫຍະກໍແຍກໃຫ້ສະອາດສະອ້ານຄືເກົ່າ ພໍ່ແມ່ພີ່ນ້ອງເອີຍ. ຄັກໆໆ ແນວນີ້ ນີ້ແຫຼະເນາະ ພໍ່ແມ່ພີ່ນ້ອງ, ນີ້ຄືປະເທດໄທເນາະ. ດຽວບ່າວພອນຊິພາມາເບິ່ງກະຮອກກະແຕ. ນີ້ຄືກະຮອກກະແຕ ພໍ່ແມ່ພີ່ນ້ອງເອີຍ, ຢູ່ລາວນີ້ຫາບໍ່ມີເດ້ ພໍ່ແມ່ພີ່ນ້ອງເອີຍ, ແບບນີ້ນະ ບໍ່ມີໃຫ້ເຫັນແລ້ວເນາະ. ແບບນີ້ຢູ່ປະເທດລາວບໍ່ມີແລ້ວເນາະ ພໍ່ແມ່ພີ່ນ້ອງ. ແມ້ກະທັ່ງປ່າໄມ້ກໍຍັງບໍ່ຄ່ອຍຊິມີແລ້ວທຸກວັນນີ້ ເພາະວ່າເຂົາເຈົ້າດຸດທຳສວນກາເຟ ຫຼືວ່າສວນຢາງໝົດເລີຍເນາະ. ກະຮອກກະແຕມັນບໍ່ມີປ່າບໍ່ມີດອນຢູ່ ແມ້ແຕ່ເກ້ງກາງພານນີ້ບໍ່ມີແລ້ວ ພໍ່ແມ່ພີ່ນ້ອງ. ມາເຫັນປະເທດໄທນີ້ ໂອ້ ຍັງບ່ອນອະນຸລັກຢູ່ປະເທດໄທ ສັດຫຼາຍກວ່າປະເທດລາວໄດ໋ ພໍ່ແມ່ພີ່ນ້ອງເອີຍ. ນີ້ໆໆໆ ບ່າວພອນຊິໃຫ້ເບິ່ງ. ໄປທາງໃດລະ? ທາງໃດລະ? ນີ້ໆໆໆ ໂອ້ຍ ບ່າວພອນອິດສາປະເທດໄທ ເບິ່ງແດ່ ພໍ່ແມ່ພີ່ນ້ອງເອີຍ. ນີ້ໆໆໆ ງາມຂະໜາດ. ເບິ່ງແດ່ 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 ໂຕງາມໆນີ້ ປ້າ ງາມຂະໜາດ. ນີ້ເຂົາຮຽກວ່າກະລອກ ຫຼືກະໄໜ່ ຫຼືກະແຕ ທຸກຄົນນີ້ ບ່າວພອນບໍ່ຮູ້ເນາະ. ກະລອກແດງບໍ່ນີ້? ໂອ້ຍ ງາມແຮງ. ໂອ້ ມັນຈະໄປ ງາມຂະໜາດ. ໄປແລ້ວ ໄປແລ້ວ. ເປັນຕາແພງຂະໜາດນີ້. ຢູ່ລາວບໍ່ມີໃຫ້ເຫັນແລ້ວເດີ ພໍ່ແມ່ພີ່ນ້ອງນີ້. ຢູ່ປະເທດລາວບໍ່ມີໃຫ້ເຫັນແລ້ວນີ້ ມັນຫຍອກກ້ອງນີ້. ນີ້ ໂອ້ຍ ງາມໆໆ ພໍ່ແມ່ພີ່ນ້ອງເອີຍ. ເບິ່ງ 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 ນີ້ໆໆໆ. ໂອ້ ບ່າວພອນບໍ່ໄດ້ເອົາຖົ່ວມາໃຫ້ມັນເນາະ. ນີ້ ໂອ້ ໂຕແດງງາມອີ່ຫຼີ ມີໂຕແດງໂຕຂາວ ມີສາລະພັດເລີຍເດ້ ໃນສວນປະເທດໄທນີ້. ພໍ່ແມ່ພີ່ນ້ອງເອີຍ ເບິ່ງແດ່ນີ້ເນາະ ຢູ່ລາວບໍ່ມີໃຫ້ເບິ່ງເລີຍເດີ ພໍ່ແມ່ພີ່ນ້ອງເອີຍ. ເບິ່ງແດ່ກະ ມາເຫັນປະເທດໄທນີ້ ບ່າວພອນສະອອນ ສະອອນ. ຫຍັງນີ້ ຫູກວາງ ຕົ້ນຫູກວາງບໍ່ນີ້? ປ້າ ງາມອີ່ຫຼີ ພໍ່ແມ່ ຄຸ້ນໆ ເບິ່ງແດ່ຮະ. ຢູ່ປະເທດລາວບໍ່ມີແລ້ວ ພໍ່ແມ່ພີ່ນ້ອງ ເຂົາເຈົ້າຍິງກິນເບິດແຫຼະເນາະ. ຢູ່ປະເທດລາວນີ້ເຂົາເອົາໄປແກງ ບໍ່ແມ່ນ ເອົາໄປລາບເນາະ, ຍິງໄດ້ແລ້ວມາເຜົາ ມາສັບແລ້ວໄປລາບກິນ. ຢູ່ລາວບໍ່ມີໃຫ້ເຫັນເດ້ ພໍ່ແມ່ພີ່ນ້ອງ ດັບເບິດແລ້ວ. ຢູ່ປະເທດລາວນະ ດັບເບິດແລ້ວເນາະ. ມາເຫັນຢູ່ໄທຍັງມີຢູ່ ໂອ້ ເນາະ. ຢູ່ສວນສາທາລະນະປະເທດໄທບໍ່ ຫຼືວ່າສວນເປັນປ່າເປັນຫຍັງ ມີຫຼາຍເດ້ ກະຮອກກະແຕນີ້. ຢູ່ປະເທດລາວບໍ່ມີແນວນີ້ແຫຼະ ພໍ່ແມ່ພີ່ນ້ອງເອີຍ. ນັ້ນແຫຼະ ບ່າວພອນຈຶ່ງມັກປະເທດໄທ ມາແລ້ວໄດ້ເຫັນສັດເຫັນຫຍັງແບບນີ້ ມັນກໍມີຄວາມສຸກ ພໍ່ແມ່ພີ່ນ້ອງ. ມານັ່ງຫຼິ້ນນັ່ງຫົວກະນະ ສະຖານທີ່ສະອາດສະອ້ານນີ້ ນີ້ມັນແລ່ນໄປແລ່ນມານີ້ ພໍ່ແມ່ພີ່ນ້ອງນີ້. ງາມອີ່ຫຼີຫັ້ນ ໄປເລີຍພຸ້ນ. ໂອ້ ພໍ່ແມ່ພີ່ນ້ອງເອີຍເນາະ ໂອ້ ອິດສາປະເທດໄທ ພໍ່ແມ່ພີ່ນ້ອງເອີຍ. ບ່າວພອນເບິ່ງແດ່ ມາຫຼິ້ນຍາມໃດກໍຍ່າງເຂົ້າມາຫຼິ້ນໂຊນນີ້ກໍມີຄວາມສຸກເນາະ. ເບິ່ງກວ່າ ນີ້ ນັ່ງໃນຖັງຂະຫຍະກໍຍັງສະອາດສະອ້ານ ບໍ່ສົກກະປົກເນາະ. ເພິ່ນດູແລຄວາມສະອາດໄດ້ດີ. ໂອ້ ຢູ່ໝ່ອງນີ້ມີໝ່ອງໃຫ້ນັ່ງນຳ ພໍ່ແມ່ພີ່ນ້ອງ. ເພິ່ນຊິຕົບແຕ່ງຕະຫຼອດໄດ໋ໂຊນນີ້ ມາລອບກ່ອນບໍ່ມີ ມາລອບນີ້ກໍມີເນາະ. ໂອ້ ມີໂທລະສັບຍຸກ 90 ບໍ່ນີ້? ໂຫຼ ສະຫວັດດີຄັບ. ເພິ່ນມີໂທລະສັບມາວາງຕົບແຕ່ງເນາະ ພໍ່ແມ່ພີ່ນ້ອງ. ເພິ່ນກໍສະຫຼາດເຮັດ ສະຖານທີ່ກວ້າງຂວາງ ພໍ່ແມ່ພີ່ນ້ອງ. ນີ້ຄືສວນສາທາລະນະປະເທດໄທເນາະ. ປາດໂທ້ ອຸດົມສົມບູນ ສະອາດສະອ້ານ ພໍ່ແມ່ພີ່ນ້ອງ. ມີສະຖານທີ່ໃຫ້ນັ່ງຫຼາຍໆ ງາມໆເນາະ. ນີ້ແຫຼະ ບ່າວພອນກັບບ້ານໄປແລ້ວ ໂອ້ຍ ຄິດຮອດປະເທດໄທແຮງ ພໍ່ແມ່ພີ່ນ້ອງເອີຍ. ມາຫຼິ້ນ ນັ່ງຫຼິ້ນ ນັ່ງຫົວ ນັ່ງລົມ ນັ່ງເຢັນຢູ່ນີ້ກໍມ່ວນຊື່ນເນາະ. ນີ້ ສະຖານທີ່ສະອາດສະອ້ານເນາະ ພໍ່ແມ່ພີ່ນ້ອງ. ເບິ່ງ ເບິ່ງ ເບິ່ງນີ້ ແມ່ນ້ຳລຳທານເນາະ. ໜອງນ້ຳນີ້ເຂົາເຈົ້າເຮັດເອົາເອງເດ້ ພໍ່ແມ່ພີ່ນ້ອງ ແມ່ນບໍ່ນີ້? ໂອ້ ມີຕົ້ນໝາກໄຮລຶມນຳ ພໍ່ແມ່ພີ່ນ້ອງນີ້. ຍາມມັນເປັນກະຮອກກະແຕ ມັນກໍກິນແລ້ວໝາກໄຮລຶມເດ້ນີ້ ແມ່ນບໍ່ນີ້? ໂອ້ ໝາກໄຮລຶມອີ່ຫຼີ ພໍ່ແມ່ພີ່ນ້ອງ. ນົກມັກແທ້ເດ້ ຕົ້ນໝາກໄຮ ນົກມັກ ມັກເນາະ. ມີຄົນຍ່າງເກີກະຮອກກະແຕຢູ່ເນາະ. ມີ ລປພ ນັ່ງຍາມນຳ ເຫັນບໍ່? ປະເທດໄທເພິ່ນມີ ລປພ ນັ່ງຍາມເນາະ ພໍ່ແມ່ພີ່ນ້ອງ ຄອຍດູແລ ຄວາມລະບຽບຮຽບຮ້ອຍ ຫຼືວ່າບຸກຄົນທີ່ມາສ້າງຄວາມວຸ່ນວາຍເນາະ. ນີ້ ຖ້າມີເຈົ້າໜ້າທີ່ແບບນີ້ ມັນກະບໍ່ມີຄົນເຮັດຫຍັງທີ່ສຸ່ມສີ່ສຸ່ມຫ້າເນາະ ເພາະວ່າເຂົາເຈົ້າມີຄົນດູແລ. ນີ້ ພໍ່ແມ່ພີ່ນ້ອງ ນີ້ ບ່າວພອນຈະໃຫ້ເບິ່ງນີ້ ສະຖານທີ່ຈອດລົດ ພໍ່ແມ່ພີ່ນ້ອງ. ຖ້າຢູ່ປະເທດລາວນະ ຈອດແບບນີ້ມັນຫາຍໂລດເດ້. ຢູ່ປະເທດລາວຈອດແບບນີ້ຫາຍໂລດເນາະ ແຕ່ຢູ່ປະເທດໄທມັນບໍ່ຫາຍ ເພາະວ່າມັນມີກ້ອງວົງຈອນຫຼາຍເນາະ. ສຸ່ມສີ່ສຸ່ມໜຶ່ງຊ່ຳໃດເຂົາກໍບໍ່ຢາກກ້າລັກຂະໂມຍເນາະ ພໍ່ແມ່ພີ່ນ້ອງ. ນີ້ ລົດຈອດຫຼາຍໆ ພໍ່ແມ່ພີ່ນ້ອງເອີຍ ນີ້ ເຫັນບໍ່ນີ້? ນີ້ ລົດຈອດຫຼາຍໆ ນີ້ ເຫັນບໍ່ນີ້? ຖ້າຢູ່ລາວນີ້ຫາຍເດ້ ພໍ່ແມ່ພີ່ນ້ອງເອີຍ ແຕ່ວ່າຢູ່ໄທນີ້ຍາກ ພໍ່ແມ່ພີ່ນ້ອງເອີຍ ເພາະວ່າມັນບໍ່ຄ່ອຍມີຄົນລັກຂະໂມຍດອກ. ນີ້ ໂອ້ ບ່າວພອນລະມັກອີ່ຫຼີ ມື້ນີ້ມານັ່ງເຢັນໆຢູ່ນີ້. ນີ້ແຫຼະ ບ່າວພອນມັກໂຊນຢູ່ໄທແບບນີ້ ຢູ່ປະເທດລາວບໍ່ມີ ພໍ່ແມ່ພີ່ນ້ອງ ໂຊນຢູ່ລາວບໍ່ມີເດີ ແບບນີ້ເດີ. ໃຜຊິມາເວົ້າໄດ້ກໍຢ່າ ໂຊນຢູ່ປະເທດລາວບໍ່ມີແນວນີ້ເນາະ. ບໍ່ມີຄືຢູ່ໄທ ພໍ່ແມ່ພີ່ນ້ອງເອີຍ. ຢູ່ປະເທດໄທມີເນາະ ແຕ່ຢູ່ລາວບໍ່ມີ ພໍ່ແມ່ພີ່ນ້ອງເອີຍ. ນີ້ເຫັນບໍ່ ສະຖານທີ່ຈອດລົດເປັນລະບຽບຮຽບຮ້ອຍງາມ ສະອາດສະອ້ານເນາະ. ຜູ້ແສບຜູ້ສາວມານັ່ງຫຼິ້ນນັ່ງເຢັນຕອນເຢັນໆຄ່ຳໆ ມີຄົນແລ່ນອອກກຳລັງກາຍນຳ ພໍ່ແມ່ພີ່ນ້ອງເອີຍ. ໂອ້ຍເນາະ ພໍ່ແມ່ພີ່ນ້ອງ ຜູ້ໃດຢູ່ກຸງເທບກຸງໄທກໍມານັ່ງຫຼິ້ນເດີ ສວນສາທາລະນະປະເທດໄທເນາະ. ບ່າວພອນມາຍາມໃດ ບ່າວພອນມື້ນີ້ນັ່ງລົດມາຮອດຕອນຕີ 4 ຕີ 5 ເນາະ ພໍ່ແມ່ພີ່ນ້ອງ. ນີ້ ມາຮອດແລ້ວກໍຍ່າງມາຫຼິ້ນສວນໂລດທຸກຄົນເດ້ ມານັ່ງພັກຜ່ອນຢູ່ສວນເດ້ເນາະ. ເພາະວ່າຮ່າງກາຍບ່າວພອນກໍແຂງແຮງແລ້ວທຸກວັນນີ້ ແຕ່ກ່ອນນີ້ມັນຕ້ອງບໍ່ໄດ້ເນາະ. ທຸກວັນນີ້ບ່າວພອນກໍໃຊ້ພະລັງງານໄດ້ເຕັມທີ່ແລ້ວ ພໍ່ແມ່ພີ່ນ້ອງ ເວົ້າສຽງດັງໆໄດ້ປົກກະຕິບາດນີ້. ຊ່ຳຊິໄປ ພໍ່ແມ່ພີ່ນ້ອງເດ້ ມີເວລາວ່າງໆ ບ່າວພອນຊິໄປເບິ່ງທະເລເນາະ ບ່າວພອນຢາກເຫັນນ້ຳທະເລເນາະ. ຢູ່ປະເທດໄທນີ້ມີອີ່ຫຼີບໍ່ ພໍ່ແມ່ພີ່ນ້ອງ? ທະເລເຂົາຮຽກວ່າ ບ່າວພອນກໍເຫັນແຕ່ ເຄີຍເຫັນແຕ່ໃນໂທລະທັດທີວີເນາະ ແຕ່ວ່າພອນບໍ່ເຄີຍເຫັນຈັກເທື່ອເນາະ ພໍ່ແມ່ພີ່ນ້ອງ. ມື້ນີ້ກໍໄດ້ມາເຫັນສວນ ມາຫຼາຍເທື່ອແລ້ວ ແຕ່ກໍຍັງມັກຍັງຕິດໃຈຄືເກົ່າເນາະ. ແຕ່ວ່າສະຖານທີ່ອື່ນໆນີ້ ບ່າວພອນກໍຊິໄດ້ໄປຄືເກົ່າແຫຼະ ພໍ່ແມ່ພີ່ນ້ອງເອີຍ ຕ້ອງໄດ້ໄປແຫຼະ ມາຮອບນີ້ຕ້ອງໄດ້ເຫັນໝົດເນາະ. ແຕ່ວ່າບ່າວພອນຊິຫາງານຫາການທຳກ່ອນເນາະ ເພາະວ່າຖ້າເຮົາຊິໄປຢ່າງດຽວ ເຮົາກໍບໍ່ມີເງິນມີຄຳໄດ໋ ພໍ່ແມ່ພີ່ນ້ອງເອີຍ. ເພາະວ່າດຽວບ່າວພອນນີ້ກໍຊິໄປສຳພາດການສຳພາດງານແລ້ວ ພໍ່ແມ່ພີ່ນ້ອງເອີຍເນາະ. ງາມໆໆ ດຽວບ່າວພອນຈະໄປຫາຖ່າຍກະລອກກະແຕໃຫ້ເບິ່ງເດີ ພໍ່ແມ່ພີ່ນ້ອງເນາະ. ໃຜບໍ່ເຄີຍເຫັນສວນຈະຕຸຈັກ ຫຼືວ່າບຸກຄົນທີ່ເຄີຍເຫັນແຕ່ບໍ່ໄດ້ມາດົນ ດຽວບ່າວພອນຈະຖ່າຍໃຫ້ເບິ່ງ. ນີ້ໆໆ ໄປເລີຍ. ກະລອກແດງນີ້ ມັນກິນອີ່ຫຍັງຂອງມັນນີ້? ງາມຂະໜາດເນາະ ງາມຂະໜາດນີ້. ເອີຍ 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 ມັນວ່າຂອງກິນເນາະ ພີ່ນ້ອງ. ໄປແລ້ວ ໄປແລ້ວ. ໂອ້ ໂຕງາມຂະໜາດ ພໍ່ແມ່ພີ່ນ້ອງເອີຍ. ປາດໂທ້ ພໍ່ແມ່ພີ່ນ້ອງເອີຍ ເບິ່ງແດ່ລົດຄົນໂສນຢູ່ປະເທດໄທນີ້ ພໍ່ແມ່ພີ່ນ້ອງ ເບິ່ງແດ່ ລົດກະບະຢ່າງດີ ຢ່າງສວຍ ຢ່າງງາມເລີຍ ພໍ່ແມ່ພີ່ນ້ອງເອີຍ. ປາດໂທ້ ນີ້ລົດຄົນທຳໂສນຢູ່ປະເທດໄທ. ປາດໂທ້ ສະບັດໃຫຍ່ສະບັດງາມແທ້ ພໍ່ແມ່ພີ່ນ້ອງເອີຍ. ຢູ່ບ້ານເພິ່ນນີ້ເນາະ ເບິ່ງໂຊນສາທາລະນະ ອາກາດເຢັນໆ ພໍ່ແມ່ພີ່ນ້ອງເອີຍ. ເບິ່ງ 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 ເບິ່ງນີ້ ພໍ່ແມ່ພີ່ນ້ອງນີ້ ເບິ່ງລົດທຳໂສນ ພໍ່ແມ່ພີ່ນ້ອງ. ປ້າ ບ່າວພອນມາເຫຼືອເຊື່ອເຫຼືອໃຈເບິ່ງແດ່ ນີ້ຄືລົດຄົນໂສນຢູ່ປະເທດໄທ. ປ້າດໂທ້ ຄັນບັກງາມໆ ພໍ່ແມ່ພີ່ນ້ອງເອີຍ ຢາກໄດ້ຈັກຄັນເດ້ເນາະ. ລົດຄົນໂສນຈະບັດຂັບຫຼູຂັບງາມແທ້ ພໍ່ແມ່ພີ່ນ້ອງ. ປາດໂທ້ ເບິ່ງບັນຍາກາດເຢັນໆ ງາມໆ ພໍ່ແມ່ພີ່ນ້ອງເອີຍ.